ເຮົາກະມາຮອດຈຸດໝາຍປາຍທາງ ແລ້ວກະເລີ່ມຕົ້ນດ້ວຍອັນບ່ອນເຂົາເຈົ້າຂາຍຕິບເຂົ້າ ເຕົ້າໄມ້ ແມ່ນຫຍັງອັນນີ້ ໄມ້ຫຍັງອີ່ພໍ່ມີອັນນີ້ນະ? ດ້າມສຽມ ໄມ້ກະພອຍ. ເດີນມາທາງນີ້ ເລາະເຂົ້າທາງນີ້ຊະເຮີ້ຍ. ມີໝາກຖົ່ວ ມີໝາກຂຽວ ໝາກ ໝາກແລະປູ ຂອງສູ່ກັນຂຽວ. ໂອ້ຍ ຂອງພຽງບັດງາມແທ້ ອັນນີ້ ເຂົາມີຂອງງາມເດ້. ຊື້ຈະໄດ້ຄົນບໍ່ໄດ້ຂຽວໝາກ ຜູ້ຂຽວພັດບໍ່ມາ. ມາທາງນີ້ ມີຜັກ ມີຕົ້ນໄມ້ ມີຊີ້ນ ມີໜັງເຄັມ ມີປາແຫ້ງນະ. ເລາະເຂົ້າໄປທາງດ້ານໃນກ່ອນເດີ. ແມ່ນຫຍັງເຮີ້ຍ ອັນນີ້ກູຢາກກິນເຂົ້າປາດເດ້ອີ່ພໍ່ມີ. ເຮີ້ຍ ອັນນັ້ນແມ່ເຮີ້ຍ ມັນຊິໝົດ. ນີ້ເຮີ້ຍ ເນ່ຍ ຖົງເທົ່າໃດເຂົ້າປາດນີ້ນະ? ອັນນັ້ນແມ່ ເອົາເງິນໃນຖົງເອງເລີຍ. ເຂົ້າປາດຄັບ. ເດ້ ເຂົ້າປາດນີ້ເດ້ ເດ້ ເຂົ້າປຽກເພິ່ນກະຂາຍໃສ່ຖົງໂລດໄດ໋ນີ້ເດ້. ເຂົ້າປາດ ມີນ້ຳຫວານໝາກຖົ່ວດຳ ນ້ຳຫວານໝາກຖົ່ວດຳນຳເຮີ້ຍ. ແກ້ວເຮັດດອກ ມັນນ້ຳຫວານຖົ່ວດຳໄດ໋ເຮີ້ຍ ນີ້ເດ້. ຖົງເທົ່າໃດນ້ຳຫວານຖົ່ວດຳນະ? ໂຕໃຫຍ່ 10 ເອົາໂຕນັ້ນຊະເຮີ້ຍ. ໂຕໃຫຍ່ບໍ່? ນີ້ເດ້ ຈົກເອົາເງິນເອງນີ້. ນີ້ເພິ່ນ ເອົາເຂົ້າປາດນີ້ເດ້. ອັນເຮັດເອງບໍ່ນີ້ນະນາງ? ອັນບຸບເຟເຂົາຄືຊິບໍ່ແຂງປານໃດ ຄືຂອງແກ້ວເຮັດ. ແມ່ນ ອັນນີ້ເປັນເຂົ້າປາດ ແລ້ວກະເຂົ້າປຽກ ເຂົ້າປາດ ເຂົ້າປຽກ. ມາທາງນີ້ກະມີການອັນທອດລູກຊອກລູກຊີ້ນເນາະ ມີອັນທອດກ້ວຍ ທອດໜໍ່ໄມ້ຕົ້ມ. ມາທາງນີ້ກະຢາພື້ນໝອກພື້ນເມືອງ ໂຕບໍ່ໄດ້ເປັນຫຍັງບໍ່? ໝົດລູກໃຫ້ເຂົາອູ້ຢູ່ ລູກໃຫ້ເຂົາອູ້ຢູ່ ຢ້ານວ່າໂຕເປັນນັ້ນເປັນນີ້ ຂະໜົມໄຂ່ເຕົ່າ ຂະໜົມຫຍັງນີ້? ຂະໜົມໄຂ່ເຕົ່າ ຂະໜົມໄຂ່ເຕົ່າ. ໂອ້ຍ ຫັ້ນເດ້ ໄຂ່ເຕົ່າ ຢ່າລືມເດີ ຢ່າຟ້າວໄປ ຂະໜົມໄຂ່ ຊີມສາກ່ອນຫັ້ນເດ້. ໂອເຄ ຊີມເນາະ ນີ້ໆ ໃຫ້ຊີມກ່ອນນັ້ນແຫຼະກະ ຂາຍຈັ່ງໃດແຫຼະ? 14 ກ້ອນ 10 ພັນ ຊື້ ຊື້. ແທ້ ເຂົາຈະເອົາມັນເຮັດ ປະມານ ເອົາມາເຮີ້ຍ ຫາເງິນຍັງຢູ່ບໍ່? ອັນ 10 ພັນ ເອົາເງິນໄວ້ໃຫ້ລາວໂລດ ບັດແລ້ວມາຈັ່ງເອົາ ໃຫ້ລາວໃສ່ຖົງໄວ້ໃຫ້. ເຂົ້າເມົາ ທອດ ອັນນີ້ອາຫານທະເລ ປູປາກຸ້ງໄກ່ ແລ້ວ ນີ້ໆໆ ເຂົ້າຕົ້ມ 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 ອັນນີ້ອີ່ມ ເຂົ້າຕົ້ມນີ້ໃສ່ໃຈຫຍັງ? ໃສ່ໃຈຖົ່ວເຫຼືອງ ໂຕນີ້ ໂຕນີ້ໃຈໝູ ຖົ່ວເຫຼືອງເຄັມບໍ່? ຖົ່ວເຫຼືອງເຄັມ ຂາຍຈັ່ງໃດ? ອັນນີ້ຖົ່ວເຫຼືອງຫວານບໍ່? ມັດໜຶ່ງ 10 ພັນ ຊື້ອັນນີ້ໃຫ້ ຊື້ຫຼາຍໆແນ່ ຍັງຫຼາຍຢູ່ແຖວນີ້ ເອົາຈັກອັນ? ເອົາກະເທາະ ເອົາມັດໜຶ່ງຫັ້ນແລ້ວ ຍັງຢູ່ ບໍ່ ເອົາແຕ່ອັນນີ້ ເອົາແຕ່ໂຕນີ້ ເອົາຂະໜົມໂຕນີ້. ໂອ້ຍ ທາງອື່ນນະ ຢູ່ພຸ້ນ ຍ້າຍມາແຕ່ພຸ້ນ ຍ້າຍມາແຕ່ພຸ້ນ. ມີໝາກຂາມ ມີປາແດກ ໂອ້ຍ ປາແດກເປັນຕາແຊບກະດໍ້ນີ້ນະ ຢູ່ໃກ້ກະຊິຊື້ເມືອຊະດອກ. ປີ້ງປາ ອັນນີ້ ເມນູປາ ປາບ້ານເຮົາເດ້ເນາະ ປາຢູ່ໃນນາ ປາຂະຫຍອກ ປາຂະແຍງ. ມາທາງນີ້ພໍມີ ໂອ້ ກໍຈະກິນໝົກລູກ ອັນນີ້ເດ້ ໝົກປາຊິວນີ້ເດ້ ມັນບໍ່ໃໝ່ ກະໃໝ່ສ່ຳນັ້ນ ຜຳພໍມີ ຄັນແມ່ນຢູ່ເຮືອນນີ້ຊື້ມາຂາຍນີ້ເດ້ນີ້ ແກງຜຳເນາະ ແກງຜຳຄັກແທ້ໆ ເດ້ ມັນຫຍັງອັນນະ ກົບບໍ່ຕອນນັ້ນນະ? ກົບກະກົບບ້ານນາ ສົມໝູສົມໝາ ມີໝົດເລີຍ. ເດ ລາວຂາຍປາແດກ ປານາຍ ປາແຫ້ງ ຈັກໜ້ອຍກ່ອນ ເລາະເບິ່ງກ່ອນ. ຄັກອີ່ຫຼີ. ສົ້ມຫຍັງນີ້? ມາຄິດກະໄດ້ ຈະລໍ ຈະລໍ ມີແລ້ວນີ້ ຈະລໍ. ທາງນີ້ມີໝາກລິນມົງລິນໄມ້ ຜັກ ຂຽດ ກົບ ປາ ຄົບຊຸດຄົບສາຍ. ພີ່ຍາວມາທາງນີ້ກ່ອນ ພໍມີຈັກໜ້ອຍ. ຈະຢູ່ ຕອນນີ້ຢູ່ຕະຫຼາດບ້ານເຫຼົ່າສຸລິຍະເດີ ແລ້ວກະເພິ່ນມີຕະຫຼາດນັດນະເດ້ ມີໝົດທຸກສິ່ງທຸກຢ່າງ. ເຂົ້າໃໝ່ປາມັນກະບໍ່ຈັກເນີ. ເຂົ້າໃໝ່ບໍ່? ເຂົ້າໃໝ່ ເຂົ້າໃໝ່ເຈົ້າຄືເຫຼືອງ. ໃນໃສເຫັດປວກນະ? ໃນໃສ ເຫັດປວກບານແລ້ວ. ຢ່າຟ້າວ ຈັກໜ້ອຍກ່ອນກັບມາ. ມີຊີ້ນນີ້ເດ້ ຕະຫຼາດເພິ່ນມີຫຼາຍໆເນາະ ອາຫານການກິນຢູ່ອັນບ້ານເຫຼົ່າສຸລິຍາ ເພາະວ່າຈະເປັນຜັກຫຍ້າ ຂ່າ ຫຸ່ນ ໝາກເຜັດ ໝາກເຂືອ ໝາກຖົ່ວ ໝາກອັນນັ້ນຫາ ໝາກຫຍັງ ໝາກຕາວບໍ? ໝາກຂ້ຽວ. ໝາກຂ້ຽວຄືນ້ອຍແທ້ເຮີ້ຍ. ມັນນ້ອຍ. ໂອ້ ມາທາງນີ້ກະປະສົມປະສານໄປດ້ວຍອັນພືດພັນທັນຍາຫານ ເຄື່ອງປ່າຂອງດົງ ມີໝົດນະ ມາບ່ອນດຽວຈົບ ຄົບທຸກຢ່າງ ໝາກເຜັດ ໝາກເຂືອ ໝາກນາວ ໝາກຫຼິ້ນໄມ້ ນີ້ຜັກອັນນີ້ ຜັກຫຍ້າຂ່າຫຸ່ນ ໂອ້ຍ ດອກກະຈຽວກະຄືມີຍາມນີ້ ແມ່ນບໍ່? ໂດຍ ຫັ້ນເດ້ ລາວເວົ້າ ຂອບໃຈເດີທີ່ເອີ້ນຄົນສວຍ. ໂອ້ ແບບປາກເປ ເອີ ຄົນງາມເລີຍ. ໄປທາງໝາກບົວພີ້ເຮີ້ຍ ໝາກບົວນີ້ຂາຍມັດເທົ່າໃດ? ເອີ ສາມມັດ 25 ມັນຢາກຄືຢາກແກ່ບໍ່? ບໍ່ໄດ້ແກ່ມາບໍ່? ເອີ ຫຼືວ່າຫາບມາ? ເອີ ເອົາ ມັດເທົ່າໃດເກາະ? ສາມມັດ 25. ສາມມັດ 25 ເອີ ເອົາສາມມັດກໍໄດ້ ອີ່ພໍ່ມີເລືອກແມ່ນ ນີ້ໆ ເອົາພູດນີ້ ນີ້ ເອີ ໂຕນັ້ນມັນຢາກເນົ່າ ຢ່າເອົາໄດ໋ ໂຕນັ້ນນະ ໂຕໃນມືມຶງນະເອົາ ເອີ ໂຕໃນມືມຶງນະກະເອົາ ເອີ ໂຕນັ້ນກະເອົາ ເອົາ 25. ໂອ້ ກົບເດ້ນີ້ເດ້ ລາວຂາຍກົບພ້ອມ ຂາຍຜັກບົວ ຫົວຫອມ ດັກແດ້ ມັນ ໂອ້ຍ ເສຍດາຍເດ້ ຄັນວ່າເມືອມື້ນີ້ແລງນີ້ຊິຊື້ໂລດ. ເຄ ຫຼາຍໆເດີພີ່ນ້ອງເດີ ເຮົາຈະຈົບຄລິບນີ້ກ່ອນ ແລ້ວຈັ່ງໃດເຮົາຈະຖ່າຍຕໍ່ໄປເດີ ວ່າເພິ່ນມີຂາຍຫຍັງແດ່ເນາະ. ໂອເຄ ບາຍບາຍ.